ເຄ ສະບາຍດີເນາະ ສະບາຍດີໝົດທຸກຄົນເນາະ. ມື້ນີ້ກໍພໍມີເວລາເນາະ ຈະມາຣີວິວອັນນ່າລຸ້ນ K2 ເນາະ K2 ຂອງໄຊງ່ອນເດີ. ໂຕນີ້ປີ 2025 ນີ້ເດີ ໂຕນີ້ນະ. ອັນນ່າ ສ່ວນປະກອບກໍເປັນວາວ ກໍຈະເປັນວາວປັບນອກເນາະ ວາວໃຫຍ່ເນາະ ໂຕນີ້ ວາວໃຫຍ່ ວາວປັບນອກ. ສ່ວນຖັງກໍເປັນຖັງຄາບອນເດີ ຖັງຄາບອນ ຂະໜາດອັນນ່າ 0.5 ເນາະ ໂຕນີ້ນະ. ສ່ວນກ້ອງກໍເປັນກ້ອງດິສຄັຟເວີຣີເນາະ. ລຸ້ນນີ້ມີໄຟໃນເລນເດີ ມີໄຟໃນເລນ ແລ້ວກໍຂະຫຍາຍຕາມຊູມເນາະ ໂຕນີ້ນະ. ຫຼາຍໆຄົນກໍຮູ້ຈັກແລ້ວເນາະ ກ້ອງດິສຄັຟເວີຣີ. ສ່ວນເລົາກໍຈະເປັນເລົາອັນນ່ານ້ອຍເນາະ ເລົາສັ້ນເດ້ ເລົາອັນນ່າ 45 ຊັງຕີແມັດເນາະ ໂຕນີ້ເລົາສັ້ນ. ອັນນ່າ ເລົາຈະເປັນເລົາ PD12 ອາລູເນາະ. ສ່ວນຊື່ເລົາກໍປະມານນີ້ເດີ. ຄັນວ່າຜູ້ໃດເນາະທີ່ສົນໃຈ K2 ທີ່ຊອກຫາ K2 ກໍເບິ່ງ ຄັນວ່າສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ ເຄື່ອງຍັງມີພ້ອມສົ່ງເນາະ. ຄັນວ່າສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້. ດຽວໄປເບິ່ງມຸມມອງກັນເນາະ. ໂອເຄ ປະມານນີ້ເລີຍເດ້ K2 ນະ ງາມໆເນາະ ຫາປະກອບແລ້ວນະ. ໃສ່ຖັງຄາບອນ ນ້ຳໜັກມັນເບົາເນາະ ແລ້ວກໍເລົາສັ້ນເດ້ ເລົາສັ້ນ ນ້ຳໜັກມັນເບົາເນາະ ເບົາ. ຍັງບໍ່ທັນອັນນ່າສູບລົມໃສ່ເນາະ ເພາະວ່າຫາປະກອບແລ້ວນີ້. ງາມໆເນາະ K2. ຄັນວ່າຜູ້ໃດເນາະທີ່ສົນໃຈກໍສາມາດຕິດຕໍ່ມາໄດ້ເດີ ເຄື່ອງພ້ອມສົ່ງເນາະ.